ພີ່ນ້ອງ FC ທຸກຄົນ ພໍ່ແມ່ພີ່ນ້ອງ ທ່ານຜູ້ຊົມ ຖືກແລ້ວ ຖືກແລ້ວ ນີ້ ຖືກແລ້ວ ບັດນີ້ ໝານ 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 ເປັນໜູ. ເອົາ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ໝົດທຸກໆຄົນເນາະ. ມື້ນີ້ໄດ້ພົບກັນຕອນເຊົ້າໆນີ້ເນາະ ຢູ່ປ່າຢູ່ດົງເນາະ ຫາຢູ່ຫາກິນ ຄືພະຍາຍາມກຳດັກເນາະ ກຳດັກໜູທີ່ເຮົາໃສ່ໄວ້ມື້ວານນີ້ເນາະ ພີ່ນ້ອງ FC ເອີຍ. ອັນນີ້ເຮົາກໍມາແຕ່ເຊົ້າໆ ພີ່ນ້ອງ FC ປະມານຢູ່ 5 ໂມງປາຍ 5 ໂມງຕອນນີ້ເນາະ ໜ້າຈະແມ່ນ 5 ໂມງ ເບິ່ງກັນ 5 ໂມງກັບ 15 ນາທີເນາະ ແຕ່ວ່າຍັງມືດຢູ່ເນາະ ພີ່ນ້ອງ FC ຢູ່ໃນປ່າເນາະ. ເອົາ ຈັ່ງໃດກໍຖ້າໃຫ້ມັນແຈ້ງກ່ອນ ແລ້ວເຮົາຊິພະຍາຍາມກຳດັກເນາະ. ຈັ່ງໃດກໍຕິດຕາມໄປເບິ່ງນຳກັນເນາະ ພີ່ນ້ອງ FC ທຸກຄົນ. ເອົາ ໄປ. ເລີ່ມຈະແຈ້ງແລ້ວພີ່ນ້ອງ FC ເອີຍ ມັນກໍຈະແຈ້ງແລ້ວເນາະ. ແລ້ວນີ້ ບໍ່ຖືກພີ່ນ້ອງ FC ຍັງເຊີຍຢູ່ເນາະ. ນີ້ ບໍ່ຖືກ ບໍ່ຖືກ ຍັງເຊີຍຢູ່. ເມື່ອກີ້ນີ້ບໍ່ຖືກເນາະພີ່ນ້ອງ FC ແລ້ວເຮົາກໍໄປຕໍ່ອີກເນາະ. ຍັງຄືເກົ່າ ບໍ່ຖືກເນາະພີ່ນ້ອງ FC ຄືບໍ່ຫຼັບນີ້ແຫຼະ. ບໍ່ຖືກ ບໍ່ເຫັນຫຍັງໄປກິນເນາະພີ່ນ້ອງເອີຍ. ນີ້ ຖືກແລ້ວພີ່ນ້ອງ FC ເອີຍ ຖືກແລ້ວ ຖືກແລ້ວ. ເດ້ ໝານ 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 ນີ້ ເຫັນບໍ່? ເປັນໜູ ໜູໂຕນ້ອຍເນາະພີ່ນ້ອງ FC ໄດ້ແລ້ວໂຕໜຶ່ງ. ໄດ້ໄປແລ້ວໜຶ່ງໂຕເນາະ ພີ່ນ້ອງ FC ທຸກຄົນ. ຕອນນີ້ເຮົາກໍຈະໄປຕໍ່ອີກເນາະ ພີ່ນ້ອງ FC ເອີຍ. ຢູ່ນີ້ກໍບໍ່ຖືກເນາະ ແຕ່ຢູ່ນີ້ເຫັນກະແປນໂຕນີ້ ຈັກຮອຍອີ່ຫຍັງນີ້ ເຫັດນີ້ເນາະ ແຕ່ວ່າບໍ່ຖືກພີ່ນ້ອງເອີຍ. ນີ້ມັນກົກໄມ້ເຄັ່ງ ກົກບັກໃຫຍ່ນີ້. ບໍ່ຖືກເລີຍເດີ. ເບິ່ງລັງໂຕນີ້. ໂອ້ ໂຕນີ້ກໍບໍ່ຖືກອີກພີ່ນ້ອງ FC ບໍ່ຖືກແລ້ວ ບໍ່ເຫັນແລ້ວ. ຄືບໍ່ມີໜູບໍ່ແຖວນີ້ ບໍ່ມີກະແຕບໍ່ພີ່ນ້ອງເອີຍ. ຕະກີ້ໃສ່ຄືຖືກຢູ່ ແຕ່ດຽວນີ້ໃສ່ຄືບໍ່ຖືກເນາະ. ພີ່ນ້ອງ FC ທຸກຄົນ ພໍ່ແມ່ພີ່ນ້ອງ ທ່ານຜູ້ຊົມ ຖືກແລ້ວ ຖືກແລ້ວ ນີ້ ຖືກແລ້ວ ບັດນີ້ ໝານ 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 ເປັນໜູ ໜູທ້ອງຂາວເນາະ. ອ້າວ ໄດ້ໄປແລ້ວໂຕທີສອງເດີ ພໍ່ແມ່ພີ່ນ້ອງ ທ່ານຜູ້ຊົມ FC ທຸກທ່ານ ໂຕທີສອງນີ້ ໄດ້ແລ້ວເດີ ໂຕທີສອງເນາະ. ອ້າວ ເຮົາໄດ້ໄປແລ້ວເນາະ ສອງໂຕເນາະ ທຸກຄົນ. ຕອນນີ້ເຮົາກະໄປຕໍ່ເນາະ ໄປຕໍ່. ນີ້ບັນຍາກາດຢູ່ໃນປ່າເດີ ພີ່ນ້ອງ FC ເອີຍ. ເອົາເນາະ ພີ່ນ້ອງທຸກຄົນ ທ່ານຜູ້ຊົມ FC ທຸກທ່ານ ກະມື້ນີ້ເນາະ ເຮົາກະພະຍາຍາມອາກັບ ຫຼືວ່າກຳດັກ ແຕ່ວ່າມັນກະບໍ່ໝານປານໃດເນາະ ພີ່ນ້ອງເອີຍ. ໄດ້ແຕ່ສອງໂຕໜຶ່ງເນາະ ເປັນໜູກັບໜູໂຕນ້ອຍໆເນາະ ສອງໂຕ. ສະຫຼຸບວ່າມື້ນີ້ເນາະ ບໍ່ໝານເນາະ ໄດ້ແຕ່ສອງໂຕໜຶ່ງ. ເອົາ ຈັ່ງໃດກໍຄລິບນີ້ກໍຈົບລົງສ່ຳນີ້ເນາະ. ຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມເນາະ.